ມເພກັນ ວ່າເກມເພຂອງທີມນີ້ເປັນແນວໃດ. ຂັ້ນແລກເຮົາເລີ່ມຈາກການລໍ້ຊື້ໂດຍໃຫ້ເອັກບລັອກເທເລພອດຂຶ້ນໄປທາງເທິງ ຫວັງທີ່ໄປຕິດຕັດຄລິບ ໂດຍມີໄຮຫຼອດເປັນໂຕນຳຝູງ, ເອັກບລັອກເປັນໂຕລໍ້ຊື້ ແລະ ມອດຄາບເປັນໂຕສະຕັນຊ່ວຍນຳ. ຈັງຫວະນີ້ເອັກບລັອກເດີນອອກໄປເປີດຄລິບລໍ້ທີມຝັ່ງຕົງຂ້າມ ເພາະວ່າທີມເຂົາເຈົ້າຄິດວ່າເອັກບລັອກມັກຈະມາໂຕດຽວ ແຕ່ເປັນໄປບໍ່ໄດ້ ເພາະວ່າຕອນນີ້ແມ່ນການລໍ້ຊື້. ອາໄຄ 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 ອາໄຄເປັນເຟີດຈາກມອດສະໂຄບ. ຕໍ່ມາກໍເຮັດການເວດບັບຕໍ່ໄປ ຍ້ອນວ່າເວລາທີ່ເຄຍກາງ ໂກເຊັນຈະຢູ່ໂຕດຽວບໍ່ໄດ້ ເຊິ່ງຊ່ວງຕົ້ນເກມ ແລະ ກອກຈະຕ້ອງຊ່ວຍໂກເຊັນຢູ່ຕະຫຼອດເວລາຊ່ວງຕົ້ນເກມຈົນເຖິງກາງເກມ. ແນວທາງການຫຼິ້ນໃຫ້ໄຮຫຼອດຂອງທີມ ໄຮຫຼອດເປັນໂຕທີ່ເລືອດຖືກຫຼາຍ ເມື່ອເວລາເຈີກັບນັກຍິງທີ່ມີແຮງຍິງສູງໆ ຄືແກນເຈີ ໄຮຫຼອດຈະເປັນໂຕທາງທີ່ແກ້ດີຫຼາຍທີ່ສຸດ ເພາະວ່າແກນເຈີເປັນໂຕທີ່ຍິງບັງ ແລະ ສາມາດເຮັດໃຫ້ແທ້ງບັງຢ່າງໄດ້ດີ. ສິ່ງທີ່ແທ້ງສ່ວນຫຼາຍແພ້ກໍຄືຄາລີ. ຄາລີໃນຊ່ວງກາງເກມຈະເປັນໂຕທີ່ແທ້ງບໍ່ຢາກຮູ້ບໍ່ຢາກຮັບເຫັນຫຼາຍທີ່ສຸດ. ຈັງຫວະນີ້ເນາະ ມີການເປີດໄຟເກີດຂຶ້ນຢູ່ເລນລຸ່ມ ໄຮຫຼອດ ໄຮຫຼອດເປັນໂຕເປີດ ສູ່ເຂົ້າມາໂຍກ. ຈັງຫວະນີ້ເຊເລນາສະກິວ 2 ຖືກໂກເຊັນທີ່ກຳລັງວາບ ເປີດວົງຮິວເພື່ອຊ່ວຍທີມກັນດາເມດລົງ 40%. ໄຮຫຼອດ ໄອເທັມຊິອອກມາຊິ້ນແລກເນາະ ເປັນລູກແກ້ວ ທີ່ທັງເພີ່ມເລືອດ ແລະ ເມື່ອເລເວລອັບຈະເຮັດໃຫ້ໄດ້ເລືອດໄດ້ມານາ. ມັນເປັນແນວທາງຂອງທີມນີ້ອອກແທ້ງ ເຊິ່ງເປັນວິທີທີ່ດີຫຼາຍເມື່ອເວລາກົດ 5 ກັບທີມຂອງເຮົາ. ຈັງຫວະນີ້ມອດສະໂຄບປ່ອຍອັນຕິອອກໄປເພື່ອຊ່ວຍທີມ. ເອົາ ເລນກາງວ່າຈັ່ງໃດ ເລນກາງຈັ່ງໃດ ສູ່ເຂົ້າໄປໂຍກໜຶ່ງຈັງຫວະ ແຕ່ກໍບໍ່ເກີດຜົນ. ຈະສັງເກດໄດ້ວ່າຕອນນີ້ເງິນລະຫວ່າງທີມເຮົາ ແລະ ທີມຝ່າຍຕົງຂ້າມຈະຫ່າງຫຼາຍ. ຈັງຫວະນີ້ມີບວກ ມີປະເດັນ ມີປະເດັນ. ເອັກບລັອກເຮັດແນວໃດ? ເອັກບລັອກບໍ່ເປີດ ຖອຍກັບມາເນາະ. ເອັກບລັອກເປັນໂຕທີ່ເຈາະແທ້ງໄດ້ດີ ເຊິ່ງທີມນັ້ນພິກອອກມາສາມໂຕ ທີ່ເປັນໂຕຢືນໜ້າສອງສາມໂຕຫຼັກໆ ແລະ ໄຮຫຼອດ ໄຮຫຼອດຈະເປັນທີ່ວ່າກວນຕີນຫຼາຍທີ່ສຸດກໍໄດ້ ເພາະວ່າມັນອາດຈະເປັນໂຕແກ້ຫຼາຍໆໂຕ ກໍຄືກັອກ ແລະ ໃນທາງທີ່ຈະຫຼິ້ນແທ້ງແບບໄຮຫຼອດ ຫຼືວ່າກັອກຕ່າງໆ ຄືເຮົາຈະຕ້ອງເປັນໂຕເປີດແມັບ ເພາະວ່າແທ້ງເປັນໂຕທີ່ຖືກ ຕ້ອງເປັນໂຕເປີດແມັບ. ຈັງຫວະນີ້ໄຮຫຼອດ ໄຮຫຼອດເປີດເວົ້າ ຢູ່ໃນດົງຕີນ ໄຮຫຼອດຕາຍໄປເນາະ. ຈັງຫວະນີ້ສູ່ເຂົ້າມາໂຍກເຕະໄປ ກັອກແນວໃດ ກັອກແນວໃດ ຕາຍໄປ. ຈັງຫວະນີ້ທີມຍັງບວກກັນຢ່າງເວົ້າມັນ. ຈັງຫວະນີ້ເອັກບລັອກເຂົ້າມາເຕີມ ແກນເຈີອັນຕິຊ່ວຍ. ຈັງຫວະນີ້ທີມໄດ້ພາກັນຕາຍໄປ. ອ້າວ ແລະ ຄາຈາຟິກເກີເຂົ້າມາອັນຕິໃສ່ທີມ ໃສ່ເຊເລນາອອກໄປ. ຈັງຫວະນີ້ສະກໍຢູ່ທີ່ 6 ຕໍ່ 3 ແຕ່ຈະສັງເກດໄດ້ເລີຍວ່າເງິນຂອງທີມມູນໂນລິມິດ ຫຼືວ່າທີມຂອງຂ້າພະເຈົ້າເອງເນາະ ຈະຍັງຫ່າງຫຼາຍ. ຢ່າງທີ່ເຮົາບອກກັນວ່າແທ້ງເປັນໂຕເປີດແມັບ ແທ້ງຄືໄຮຫຼອດນີ້ອາດຈະເປັນໂຕທີ່ກວນຕີນຫຼາຍ ເພາະວ່າໄຮຫຼອດນີ້ມັນຈະເບີນ ຊ່ວງນີ້ແບບດາເມດເບີດ ຫຼືວ່າດາເມດຕົ້ນເກມຈະມີໜ້ອຍ ແລະ ຈັງຫວະນີ້ວ່າຈັ່ງໃດ ເອັກບລັອກເປີດເຂົ້າມາ ເອັກບລັອກເປີດເຂົ້າມາ ເອັກບລັອກຟ້າວກົດອັນຕິເນາະ ເຮັດໃຫ້ຈັງຫວະການຫຼິ້ນເອັກບລັອກກໍຄື ຈະສັງເກດໄດ້ແລ້ວວ່າ ຖ້າຫາກວ່າເອັກບລັອກກົດຖືກຈັງຫວະນີ້ ອາດຈະໄດ້ມີແອັກເຂົ້າໄປຄອງເນາະ ຈັງຫວະນີ້. ຫຼັກການຫຼິ້ນເອັກບລັອກແບບໂດຍທັນທີກໍຄື ເອັກບລັອກຈະຕ້ອງເບີນ ຫຼືວ່າຈົ່ງໃຫ້ເລືອດຕົວເອງເຫຼືອໜ້ອຍທີ່ສຸດຕອນທີ່ຍັງເຫຼືອອີກຫຼອດໜຶ່ງ ແລ້ວຈະຈຶ່ງກົດອັນຕິຕອນແຕກ ເພາະວ່າຖ້າຫາກເຮົາປ່ອຍຈົນເລືອດໝົດແລ້ວມັນແຕກເອງໂດຍອັດຕະໂນມັດ ມັນຈະເຮັດໃຫ້ດາເມດທີ່ຈ່າຍອອກໄປໄດ້ໜ້ອຍເນາະ. ເຊິ່ງເອັກບລັອກ ຈັງຫວະນີ້ເປີດເຂົ້າມາ ໄຮຫຼອດກົດອັນຕິເຂົ້າມາ ໂກເຊັນຫຼຸດ ໂກເຊັນຫຼຸດກົດອັນຕິໜີ. ຢ່າງທີ່ເຫັນກັນ ໄຮຫຼອດເປັນໂຕທີ່ສະໂລໄດ້ດີ ແລະ ເປັນໂຕທີ່ທີມໄຟ ແຕ່ວ່າຈັງຫວະນີ້ສູ່ເວົ້າໄປເນາະ ຟິກເກີເຂົ້າໄປຜິດພາດ ໄດ້ໃຫ້ທີມມັນເສຍປຽບ. ຈັງຫວະນີ້ໄຮຫຼອດລາດຄິວ. ຢ່າງທີ່ບອກກັນວ່າໄຮຫຼອດເປັນແທ້ງທີ່ຕ້ອງບຸກຂຶ້ນໜ້າ ຄືແບບຊີ້ເນາະ ຖ້າຫາກວ່າໂກເຊັນມີອັນຕິ ເຖິງເລືອດນັກຍິງຈະມີເຕັມຫຼອດ ກໍອາດຈະຖືກໂກເຊັນຂ້າໄດ້ຢ່າງງ່າຍດາຍ ເພ າະວ່າໂກເຊັນແຮງຫຼາຍ. ແນວທາງຂອງໂກເຊັນທີມນັ້ນກໍຄືຍັງດັນຕໍ່ໄປ, ແຕ່ວ່າທາງປ່າ ຫຼືວ່າທາງຮີໂຣໂຕອື່ນນັ້ນຖືກກົດດັນຢ່າງຫຼາຍ. ສິ່ງທີ່ເອັກບລັອກເອົາມາຄືຜູ້ເທເລພອດ ຫຼືຜູ້ມາເຢືອນເນາະໃນເກມນະ. ຊູຈັງຫວະນີ້ ຊູເລນກາງຖອຍອອກມາເນາະ, ໂຍກເວົ້າຫຍອກກັນຫຼິ້ນຊື່ໆ. ຕອນນີ້ເອັກບລັອກ ເອັກບລັອກ ເອັກບລັອກໂດດເຂົ້າໄປ ເອັກບລັອກໂດດເຂົ້າໄປ ຄາຈາ ໂອ້ ຟິກເກີອອກເນາະ, ແຕ່ເລນເທິງ ເລນລຸ່ມຄືມັນຈະມີປະເດັນ ຢ່າງທີ່ຮູ້ກັນ ໄຮຫຼອດ ເຫັນບໍ່? ເຈົ້າເບິ່ງການຮິວຂອງໄຮຫຼອດ. ໂອ້ ບອກໄດ້ເລີຍວ່າມະຫາຖືກໂຄດໆເລີຍ. ໄຮຫຼອດອາດຈະເປັນຕົວທີ່ຊີຊີສູງໃນການແຂ່ງໃນລະດັບປະເທດ ຫຼື MCL ຫຼືວ່າ World Champion Cup. ໄຮຫຼອດຈະເປັນໂຕທີ່ແບບຖືກມັກລົງໃນຕະຫຼອດ, ເພາະວ່າຊ່ວງນີ້ໄຮຫຼອດນີ້ມາແຮງຊ່ວງນີ້ນີ້. ຈັງຫວະນີ້ຈັ່ງໃດ ຈັ່ງໃດ ເລນເທິງ ເຊເລນາ ຊູກັບຄາຈາຝັ່ງນັ້ນເນາະ. ຄາຈາໂດດເຂົ້າມາ ອັນຕິໃສ່ຊູ ໂອ້ ຊູກາຍເປັນສົບເນາະ. ເຊເລນາ ເຊເລນາຈຳເປັນຕ້ອງໄດ້ຖອຍອອກມາເນາະ, ໄຮຫຼອດເຂົ້າມາເຕີມ. ອ້າວ ເອັກບລັອກໂຊໂລຄິວ ອາໄຄ ໄປເຮັດແນວໃດໃຫ້ເອັກບລັອກໂຊໂລຄິວນີ້? ອ້າວ ຈັງຫວະນີ້ໄຮຫຼອດເປີດອັນຕິໄລ່ອອກມາເພື່ອຈະໄດ້ຫວັງປ້ອມ. ແນວໃດ ແນວໃດ ຈະໄດ້ປ້ອມນີ້ໄປຫຼືບໍ່? ໂກເຊັນ ແລະ ກັອກຍ່າງເຂົ້າມາທາງລຸ່ມ ຫວັງທີ່ຈະເຄຍຄລິບ ແລະ ເພື່ອປ້ອງກັນປ້ອມເຂົາໄວ້. ຈັງຫວະນີ້ເນາະ ທີມໄດ້ປ່ອຍໃຫ້ນັກຍິງ ຫຼືວ່າແຄຣີຂອງທີມ ແລະ ເອັກບລັອກ ໄດ້ໄປເກັບເຕົ່າເປັນທີ່ຮຽບຮ້ອຍ ເພື່ອທີ່ໃຫ້ທີມມັນໄດ້ປຽບຫຼາຍຂຶ້ນ. ເປີດມາເນາະ ຊູ ແລະ ໄຮຫຼອດເນາະ. ອ້າວ ເອັກບລັອກເຂົ້າໄປກາງວົງແບບຊີ້. ອ້າວ ແລະ ສິ່ງທີ່ສຳຄັນເນາະ ການທີ່ທີມໄຟຫຍັງຕ່າງໆ ເຮົາຈະຕ້ອງເບິ່ງແທ່ງເປັນຫຼັກ. ຖ້າຫາກວ່າແທ່ງບໍ່ເຂົ້າ ເຮົາເປັນຕົວດາເມຈ ຫຼືເປັນນັກສູ້ທີ່ຕໍ່ໃຫ້ດູດເລືອດແຮງຄືເອັກບລັອກກໍຕາມ, ແຕ່ຫາກວ່າແທ່ງບໍ່ເຂົ້າ. ຈັງຫວະນີ້ເປີດ ເປີດ ເປີດປະເດັນ ເປີດປະເດັນ ເປີດປະເດັນ. ໂອ້ ວົງຮິວນີ້ກວນຫຼາຍ, ວົງຮິວນີ້ລອດມາໄດ້ຈັງຫວະນີ້. ເຊເລນາ ເຊເລນາ ຢອກເບິ່ງ ຢອກເບິ່ງທາງ. ມອດຄາບກໍຟາມຕໍ່ໄປດ້ວຍໃຈມຸ່ງໝັ້ນ. ເງິນຂອງມອດຄາບຢູ່ທີ່ 4600. ຫຼາຍຄົນອາດຈະບໍ່ຮູ້ຈັກ ແຕ່ກະຂໍກົດໄລ ຝາກກົດໄລກົດແຊແດ່ເດີພໍ່ແມ່ພີ່ນ້ອງ. ດຽວ 1000 ຊັບແລ້ວຊິສະຕຣີມໃຫ້ເບິ່ງວ່າການຫຼິ້ນສົດໆມັນຊິເປັນຈັ່ງໃດ. ໄຮຫຼອດຢ່າງທີ່ເຮົາເຫັນກັນເນາະ. ອ້າວ ເຊເລນາຖືກເຂົ້າໄປ ເຊເລນາ ເຊເລນາຈັ່ງໃດ? ໂອ້ ຄາຈາຟິກມາເຂົ້າຈັງຫວະນີ້ ຈັງຫວະນີ້ ນັກຍິງ ນັກຍິງ ນັກຍິງບໍ່ມີມານາ ເຕີມບໍ່ໄດ້ ເຕີມບໍ່ໄດ້ ເຂົ້າໄປບໍ່ໄດ້ເນາະ ນັກຍິງ. ຊູ ຢ່າລືມເນາະ ທີ່ສຳຄັນເນາະ ເກມໂມບາບໍ່ແມ່ນເກມສູ້ກັນ ແຕ່ເປັນເກມຕີປ້ອມເພື່ອຫວັງຊະນະ. ຖ້າຫາກຄິວເຮົາຊິຫຼາຍ ຄິວເຮົາຊິນຳ, ແຕ່ຫາກວ່າເຮົາບໍ່ຕີປ້ອມ ເຮົາກໍຈະແພ້ຄືກັນ. ຈັງຫວະນີ້ຊູຖືກຈັບອີກແລ້ວ, ຊູຖືກຈັບຈັ່ງໃດ? ຊິລອດບໍ່? ຊິລອດບໍ່? ຫາ ບໍ່ລອດເນາະ. ເອັກບລັອກເຂົ້າມາເຕີມ, ໄຮຫຼອດຍັງເບີນ. ຖືວ່າໄຮຫຼອດນີ້ເປັນໂຕທີ່ແບບໜ້າລຳຄານຫຼາຍ ໄຮຫຼອດ. ຄັນຫາກວ່າເປັນແທ້ງນຳນີ້ ໄຮຫຼອດນີ້ຢືນເບີນແບບສະບາຍດີ, ຈະໄປກິນເຂົ້າຢູ່ໃສ ແບບເບີນສະກິວສອງນຳໄປ ແລ້ວກໍແບບມັນອາດຈະຂ້າແທ້ງເຮົາໄດ້ເລີຍ ເພາະວ່າແທ້ງເຮົາມັນຈະຕິດສະໂລ ແລະ ເຮັດໃຫ້ສະກິວຂອງໄຮຫຼອດມັນແຮງຂຶ້ນເນາະ. ຈັງຫວະນີ້ ນັກຍິງ ນັກຍິງຊຸ່ມຢູ່ໃນປ່າ. ຊ່ວງນີ້ນັກຍິງນີ້ເງິນຫຼາຍເລີຍ ຫ້າວແລ້ວເດ້ນີ້ ນັກຍິງນີ້ເງິນ 6000. ນັກຍິງມີການເປີດປະເດັນ ຈັງຫວະນີ້ກັອກໄດ້ເປີດເຂົ້າໄປເນາະ ເຊເລນາຢືນຕາຍໃນກາງວົງ. ໄຮຫຼອດ ໄຮຫຼອດຍ່າງມາ ນັກຍິງເຂົ້າມາເຕີມ ໄຮຫຼອດກົດອັນຕິເພື່ອເຮັດສະໂລ. ໄຮຫຼອດ ໄຮຫຼອດ ບອກແລ້ວ ໄຮຫຼອດ ໄຮຫຼອດມັນຈະບໍ່ຫວັງຕົວໃດເນາະ ມັນຈະຫວັງແທ້ງ. ຊຸດ ໂອ້ ເປັນອັນຕິຈາກມອດຄາບທີ່ສວຍງາມຫຼາຍ. ຄາຈາເຫັນສະຖານະການບໍ່ດີ ຄາຈາວ່າຈັ່ງໃດ ວ່າຈັ່ງໃດ ຈະເປີດຫຼອດບໍ່? ຢ່າງທີ່ເຮົາຮູ້ກັນເນາະ ເຮົາເປັນຮີໂຣທີ່ແທ້ງເນາະ ຕ້ອງໄດ້ເປີດແມັບຕະຫຼອດເວລາ. ຖ້າຫາກບໍ່ເປີດແມັບນີ້ ທີມອາດຈະແບບສູນເສຍຫຼາຍ ເພາະວ່ານັກຍິງບໍ່ໄດ້ຮູ້ວ່າທີມເຂົາເຈົ້າຊິດັກປ່າບໍ່. ເອັກບອກວ່າຈັ່ງໃດ? ເປີດປະເດັນບໍ່? ເປີດປະເດັນບໍ່? ຈັງຫວະນີ້ທີມຝ່າຍນ້ຳເງິນເນາະ ທີມຂອງມູນໂນລິມິດໄດ້ເປີດຫຼອດເນາະ. ໂກເຊັນຢູ່ໃນປ່າ ໂກເຊັນບອກ ບໍ່ໄດ້ດອກຫຼອດຫັ້ນ ກອກເຂົ້າມາປ່ວນ ໄຮຫຼອດກົດອັນຕິເຂົ້າມາ ໂກເຊັນ ໂກເຊັນ ເປັນທາງທີມແດງໂກເຊັນເນາະທີ່ໄດ້ໄປ. ຈັງຫວະນີ້ ຈັງຫວະນີ້ ໂກເຊັນ ໂກເຊັນ ແນວໃດ ແນວໃດ? ຊູເນາະ ຊູອອກເປັນສາຍຊັບພອດ ຫຼືວ່າສາຍໄລ່ເຕະ ທີ່ຈະຊ່ວຍທີມໄດ້ດີ ຫາກວ່າເຮົາມີໄຟເຕີສອງໂຕ. ອ້າວ ເອັກບອກໄປເປີດປະເດັນຢູ່ເທິງ ຕາຍຜູ້ດຽວ. ຈັງຫວະນີ້ເນາະ ທີມເຂົ້າມາເຄຍຫຼອດ. ຈັງຫວະນີ້ ຈັງຫວະນີ້ເປີດ ຄືເຈົ້າເຫັນກັນເນາະ ໄຮຫຼອດເປັນໂຕທີ່ແບບຢືນງົງໃນດົງຕີນໄດ້ສະບາຍ ເພາະວ່າມີຮິວໜັກຈາກອັນຕິເຮົາ ຮິວເຖິງ 500 ຕໍ່ຄັ້ງ ຕໍ່ວິ ແມ່ນຕໍ່ຄັ້ງນະ ຂໍອະໄພ. ໂອ້ ແຕ່ກໍບໍ່ລອດໄປ ແຕ່ວ່າມອດຄາບ ມອດຄາບ ມອດຄາບໄດ້ດັບທຣິບເປິນຄິວ ມອດຄາບ ມອດຄາບ ມອດຄາບ. ຈັງຫວະນີ້ມອດຄາບຊັດດາວໄປເນາະ ໂກເຊັນ. ແນວທາງການຫຼິ້ນເກມຂອງໂກເຊັນ ໂກເຊັນອາດຈະເປັນໂຕທີ່ແບບ ອາດຈະເປັນໂຕທີ່ຄູລດາວໄວໃນລະດັບໜຶ່ງ. ແຕ່ເມື່ອເລດເກມໜັກຍິ່ງນີ້ ແທ່ງນີ້ຕ້ອງໄດ້ເບິ່ງດີໆເດ້. ຢູ່ຈາກນັກຍິງຫ່າງ ຈາກນັກຍິງ 5 ວິນີ້ ບອກເລີຍ ກາຍເປັນ KFC ໃຫ້ໂກເຊັນກິນ. ວ່ານີ້ເນາະ ໄຮຫຼອດ. ສະກໍຕອນນີ້ເນາະ 24 ຕໍ່ 17 ເກມຍັງຕຶງຄຽດກັນຢູ່ຕໍ່ໄປ, ແຕ່ທາງປ້ອມຂອງຝ່າຍນ້ຳເງິນ ຫຼື ທີມຂອງຂ້າພະເຈົ້າ ອ້າວ ເອັກບອກເຂົ້າໄປເປີດປະເດັນ ເປີດປະເດັນ. ຈັງຫວະນີ້ເອັກບອກຕູມອອກມາເນາະ, ແຕ່ກໍຈະຖືກເປີດ ໄຮຫຼອດບອກ ເຫັນບໍ່ເນາະ ໄຮຫຼອດກັບເກນເຈີເປັນໂຕທີ່ແບບ ເກນເຈີເສຍປຽບໄຮຫຼອດຫຼາຍ. ໂອ້ ໂກເຊັນເຂົ້າມາທາງຫຼັງ ໂກເຊັນແນວໃດ ໂກເຊັນ ເອົານີ້ ຟິກເກີຢ່າງງາມ ນັກຍິງເຂົ້າມາ ແທງລາດ ແທງຊົ່ວ ນັກຍິງເກັບໄປ. ຈັງຫວະນີ້ ຈັງຫວະນີ້ແນວໃດ ຊິຈົບຫຼືບໍ່ ຈົບຫຼືບໍ່? ທີມມູນ ທີມຝ່າຍນ້ຳເງິນເນາະ ທີມຝ່າຍສີຟ້າເສຍໄປພຽງເອັກບອກໂຕດຽວ, ແຕ່ທີມຝ່າຍແດງເສຍໄປເຖິງສາມໂຕ. ຕີປ້ອມເນາະ ຢ່າລືມເນາະວ່າເກມນີ້ເປັນເກມຕີປ້ອມ. ຈັງຫວະນີ້ແທງເປີດເຂົ້າໄປເນາະ ໄຮຫຼອດບອກ ທຶກ ທຶກ ກູທຶກ. ນີ້ກໍຈົບໄປເນາະ ເປັນທີມນ້ຳເງິນເນາະ ຈາກເອັກບອກ ແລະ ນີ້ຄືວິທີການຫຼິ້ນຂອງທີມມູນໂນລິມິດ. ກະຢ່າລືມເນາະ ກົດໄລ ກົດຊັບສະໄຄຣບ ເປັນກຳລັງໃຈຕໍ່ໄປ. ຂໍຂອບໃຈ.